ໂອ້ຍ ຂອບມົກຂອບໃຈ ຂອບພະຄຸນຫຼາຍໆ. ບ່າວນົງກໍບໍ່ມີອີ່ຫຍັງເອົາໃຫ້ແລ້ວ ແບບນີ້ ເຮັດດີປານນີ້. ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ຊ່ອຍ ແລະກໍຂອບມົກຂອບໃຈຊ່າງທັງສອງຄົນ. ດົກເຕັມຕົ້ນເລີຍພໍ່ແມ່ພີ່ນ້ອງ ມະຂາມ. ອັນນີ້ກໍຕົ້ນຕານ ວ່າຊິຖ້າບ່າວແສນມາ ບ່າວສາລີມາ ຊິເອົາຕານລົງໃຫ້ເພິ່ນກິນ ຕ້ອນຮັບເພິ່ນດ້ວຍໝາກຕານ ເຕັມເລີຍພໍ່ແມ່ພີ່ນ້ອງ ເຕັມຕົ້ນເລີຍ. ໂຕນີ້ໂຕຜູ້ ໂຕນີ້ໂຕແມ່. ກົບທີ່ຈະເຮັດ ເອົາວົງກົບເກົ່າ ພໍ່ແມ່ພີ່ນ້ອງ ເອົາວົງກົບເກົ່າມາເຮັດປະຕູ ເອົາໃຫຍ່ໆເລີຍ ແມັດໜຶ່ງໂລດ. ກອງລະຫ້າເດ້ພໍ່ແມ່ພີ່ນ້ອງ ທາງເທິງ 15 15 15 15 15 ມີແຕ່ໂຕນັ້ນຫຼາຍກວ່າໝູ່ ໂຕສຸດທ້າຍຫຼາຍກວ່າໝູ່ເປັນຫົກ ກອງ 15 15 15 ຊັ້ນລະ 15 ນະພໍ່ແມ່ພີ່ນ້ອງ ເກືອບ 90 ເຫຼືອ 96 ກ້ອນ ທີ່ເຫຼືອຢູ່ໃນນີ້. ປູນກໍຍັງເຫຼືອຢູ່ເຈັດສອບ ພໍ່ແມ່ພີ່ນ້ອງ ເຫຼືອຢູ່ເຈັດສອບເນາະ ຫຼັງຈາກທີ່ເອົາໄປໃຊ້ແລ້ວສາມ. ອັບເດດລ່າສຸດພໍ່ແມ່ພີ່ນ້ອງ ກະນີ້ກະ 4 ໂມງເຄິ່ງພໍດີ ກະຖືວ່າເພິ່ນກໍ່ເລັວກໍ່ໄວເລີຍພໍ່ແມ່ພີ່ນ້ອງ. ທາງນີ້ກະແລ້ວແລ້ວ ໂດຍຊ່າງມ່ວງ ທາງນີ້ກະຕໍ່ອີກ. ປາດໂທ້ ສຸດຍອດເລີຍພີ່ນ້ອງ. ຊ່າງຜູ້ນີ້ເພິ່ນບໍ່ໃສ່ຖົງມື ເພິ່ນໃຊ້ມືຫຍຸມເອົາເລີຍປູນ. ໂອ້ຍ ສຸດຍອດ ສຸດຍອດ. ຈັກຂ້ອຍຊິຂອບມົກຂອບໃຈເຈົ້າຈັ່ງໃດນ້ໍນີ້. ທາງພຸ້ນກະໃກ້ແລ້ວ ອີກແຖວໜຶ່ງ ພໍ່ແມ່ພີ່ນ້ອງ. ເບິດເລີຍເດ້ເນາະ ທາງອັນແຖວສຸດທ້າຍບໍ່? ໂອ້ ປະມານສາມກ້ອນ. ອັນນີ້ ທາງນີ້ຄືຊິບໍ່ໄດ້ໃສ່ ພໍ່ແມ່ພີ່ນ້ອງ ເຖິງເສົາພໍດີ ໃສ່ໄມ້. ປາດໂທ້ ຖົງມືມີຄູ່ໜຶ່ງ ຄູ່ດຽວ. ຊ່າງນັ້ນ ນ້ອງບ່າວສວນ ເອົາມືຈັບເອົາເລີຍ. ບ່າວສວນເພິ່ນມາຈອບຊື່ໆ ແຕ່ນ້ອງເພິ່ນນີ້ເບິດມື້ເລີຍມື້ນີ້ ເບິດມື້ເທົ່າຄ່ຳ. ໂອ້ຍ ຂອບມົກຂອບໃຈ ຂອບພະຄຸນຫຼາຍໆ. ບ່າວນົງກໍບໍ່ມີອີ່ຫຍັງເອົາໃຫ້ແລ້ວ ແບບນີ້ ເຮັດດີປານນີ້. ສ່ຳກັບອັນຈ້າງເພິ່ນມາເດ້ນີ້ ຈ້າງແຕ່ບໍ່ມີຫຍັງໃຫ້. ໂອ້ຍ ເອົາໆໆ ມື້ໜ້າມື້ໃນ ຖ້າມີກໍຊິແບ່ງປັນນ້ຳໃຈໃຫ້. ຖືວ່າແລ້ວລະເດີ ພໍ່ແມ່ພີ່ນ້ອງ. ກໍມື້ນີ້ເຫຼືອອີກປະມານສອງກ້ອນເຄິ່ງ ຖືວ່າຈົບສິ້ນ ຈົບສິ້ນປິດຈອບໃນການກໍ່. ຖ້າເບິ່ງມື້ໜ້າມື້ໃນ ອາດຈະເທພື້ນເລີຍ ພໍ່ແມ່ພີ່ນ້ອງ ເທພື້ນເລີຍ ຖ້າມື້ໜ້າມື້ໃນພຸ້ນແຫຼະ. ມື້ອື່ນອາດຈະຄ່ອຍຈະປັບດິນຊື່ໆ ພໍ່ແມ່ພີ່ນ້ອງ ຄ່ອຍວ່າກັນອີກເທື່ອໜຶ່ງ. ສ່ຳນີ້ກໍຖືວ່າສຸດຍອດອີ່ຫຼີ. ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ຊ່ອຍ ແລະກໍຂອບມົກຂອບໃຈຊ່າງທັງສອງຄົນ. ຖືວ່າອ້າຍບໍ່ມາ ນ້ອງມາແທນ. ພໍ່ແມ່ພີ່ນ້ອງ ເພິ່ນກໍ ປາດໂທ້ ເອົາ ມື້ນີ້ກໍຄືຊິອັບເດດສຸດພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງ. ລຸງປ້າ ຫ້ອງນ້ຳບ່າວນົງກໍຖືວ່າໃກ້ແລ້ວ ກ້ອນອິດ ກໍເຫຼືອຢູ່ປະມານນີ້ ພໍ່ແມ່ພີ່ນ້ອງນະ ເຫຼືອຢູ່ປະມານນີ້ ດຽວຊິນັບເບິ່ງໃຫ້ເດີ. ເອົ້າ ກ້ອນອິດ ກ້ອນບລັອກເນາະ ກ້ອນບລັອກກໍຍັງເຫຼືອຢູ່ 96 ທີ່ຢູ່ໃນນີ້ເດີພໍ່ແມ່ພີ່ນ້ອງ ຍັງເຫຼືອ 96 ກ້ອນ ຢ່າງລະຫ້າ ຢ່າງລະຫ້າ ສອງແຖວກໍ 30 ອັນນີ້ກອງລະຫ້າເດ້ພໍ່ແມ່ພີ່ນ້ອງ ທາງເທິງ 15 15 15 15 15 ມີແຕ່ໂຕນັ້ນຫຼາຍກວ່າໝູ່ ໂຕສຸດທ້າຍຫຼາຍກວ່າໝູ່ເປັນຫົກ ກອງ 15 15 15 ຊັ້ນລະ 15 ນະພໍ່ແມ່ພີ່ນ້ອງ ເກືອບ 90 ເຫຼືອ 96 ກ້ອນທີ່ເຫຼືອຢູ່ໃນນີ້. ແລ້ວບັດນີ້ປູນ ດຽວຊິໄປເບິ່ງປູນວ່າເຫຼືອກີ່ສອບພໍ່ແມ່ພີ່ນ້ອງ. ເອົ້າ ປູນກໍຍັງເຫຼືອຢູ່ເຈັດສອບພໍ່ແມ່ພີ່ນ້ອງ ເຫຼືອຢູ່ເຈັດສອບເນາະ ຫຼັງຈາກທີ່ເອົາໄປໃຊ້ແລ້ວສາມສອບ ເຫຼືອອີກໜ້ອຍໜຶ່ງ ເຫຼືອປະມານຄຸໜຶ່ງພໍ່ແມ່ພີ່ນ້ອງ ເອົາໄປໃຊ້ແລ້ວສາມສອບ. ອັນນີ້ກໍຄືທໍ່ທີ່ຈະໃຊ້ ພໍ່ແມ່ພີ່ນ້ອງ ໜ້າຈະເຫຼືອຢູ່ດອກນະ. ໂຕ ບັນຍາກາດທາງໜ້າກັບຖະໜົນເລີຍພໍ່ແມ່ພີ່ນ້ອງ ທາງໜ້າກັບຖະໜົນຫົນທາງນະ. ອັນນີ້ຟືນເອົາໄວ້ດັງຍາມໜາວເດ້ພໍ່ແມ່ພີ່ນ້ອງ ບໍ່ແມ່ນພີສັງ ໄມ້ແຫ້ງໆ ເອົາໄວ້ດັງຍາມໜາວ. ຕອນນີ້ກຳລັງໜາວແລ້ວ ກຳລັງລົມວີວອຍວີວອຍມາແລ້ວ. ອັນນີ້ກໍອ້າຍເພິ່ນເອົາຟືນມາດັງຍາມໜາວ ດັງໃຫ້ນີ້ແຫຼະ ໃຫ້ມັນອຸ່ນ ໃຫ້ໄກ່ໃຫ້ໝູຍາມກາງຄືນ ເພາະວ່າມັນໃຫ້ມັນອຸ່ນ ຢ້ານສັດປີກຕາຍ. ປ້າ ຕົ້ນມະຂາມພຸ້ນ ຕົ້ນມະຂາມດົກໆ. ປ້າໂຕ ນະ ດົກເຕັມຕົ້ນເລີຍພໍ່ແມ່ພີ່ນ້ອງ ມະຂາມ. ອັນນີ້ກໍຕົ້ນຕານ ວ່າຊິຖ້າບ່າວແສນມາ ບ່າວສາລີມາ ຊິເອົາຕານລົງໃຫ້ເພິ່ນກິນ ຕ້ອນຮັບເພິ່ນດ້ວຍໝາກຕານ ເຕັມເລີຍພໍ່ແມ່ພີ່ນ້ອງ ເຕັມຕົ້ນເລີຍ. ໂຕນີ້ໂຕຜູ້ ໂຕນີ້ໂຕແມ່ນະ ໂຕນີ້ໂຕແມ່ ໂຕນີ້ໂຕຜູ້ ໂຕນີ້ໝາກເຕັມເລີຍພໍ່ແມ່ພີ່ນ້ອງ. ຖ້າບ່າວແສນມາກ່ອນ ຄ່ອຍເອົາໃຫ້ເພິ່ນກິນນະ. ອັນນີ້ວົງກົບທີ່ຈະເຮັດ ເອົາວົງກົບເກົ່າ ໃຫ້ພີ່ນ້ອງ ເອົາວົງກົບເກົ່າມາເຮັດປະຕູ ເອົາໃຫຍ່ໆເລີຍ ແມັດໜຶ່ງໂລດ. ເອົາໃຫຍ່ໆໂລດປະຕູ. ທີ່ຈິງກະບໍ່ຢາກໄດ້ໃຫຍ່ ແຕ່ວ່າ ເອົ້າ ບາງເທື່ອມັນເຮັດຫ້ອງດຽວ ທັງຫ້ອງນ້ຳ ທັງຫ້ອງອາບ ໃຫ້ມັນໃຫຍ່ໆຊະ ພໍກະເທີນ. ເອົາເສດວົງກົບເກົ່າມາໃສ່ ເອົາໄມ້ມາຕອກໃສ່ໄປພີ່ນ້ອງ. ເອົາ ມື້ນີ້ກະຊິອຳລາພາຈາກພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນເນາະ. ອັບເດດລ່າສຸດກະຄືຊິເບິດແລ້ວແຫຼະ ປູນກະພໍດີເບິດເລີຍພໍ່ແມ່ພີ່ນ້ອງ ປູນກະພໍດີເບິດ. ໂຕນີ້ກະຍັງເຫຼືອໜ້ອຍໜຶ່ງ ຍັງເຫຼືອໜ້ອຍໜຶ່ງ ຄຸໜຶ່ງສອງຄຸ ພໍດີເກັບໄວ້. ປົກປູນໄວ້ກ່ອນນະ ກ້ອນບລັອກກະພໍດີ ໜ້າຈະເຫຼືອຢູ່ພໍ່ແມ່ພີ່ນ້ອງ ໜ້າຈະເຫຼືອປະມານບໍ່ຫຼາຍດອກ ແຕ່ວ່າກະເພາະວ່າບໍ່ໄດ້ຂັ້ນກາງ ໜ້າຈະເຫຼືອນະ ຖ້າຂັ້ນກາງໜ້າຈະບໍ່ເຫຼືອພໍ່ແມ່ພີ່ນ້ອງ ເພາະວ່າເບິ່ງແລ້ວແຖວໜຶ່ງເກືອບ 10 ແຖວ ກ້ອນບລັອກເກືອບ 10 ແຖວ ລາຍຕັ້ງຂຶ້ນນະ. ນີ້ກະປູນກະພໍດີ ພໍດີສ່ຳນີ້ ເພິ່ນກະໜ້າຈະກໍ່ທາງໜ້າອີກໜ້ອຍໜຶ່ງ ກໍ່ອີກໜ້ອຍໜຶ່ງ ແລ້ວກະຄືຊິເບິດແລ້ວມື້ນີ້ ພໍ່ແມ່ພີ່ນ້ອງ. ມື້ນີ້ຂອບມົກຂອບໃຈ ຂອບພະຄຸນຫຼາຍໆ ອັບເດດລ່າສຸດ ຂອບມົກຂອບໃຈທຸກກຳລັງໃຈພໍ່ແມ່ພີ່ນ້ອງ. ຊ່ວງນີ້ບ່າວນົງກະບໍ່ໄດ້ໄປໄກນະ ບໍ່ໄດ້ໄປໄກປານໃດແລ້ວ ອັບເດດແຕ່ວິຖີຊີວິດບ່າວນົງກ່ອນເດີຊ່ວງນີ້ ໜ້າຈະບໍ່ໄດ້ໄປໄກແລ້ວ. ເອົາ ຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ.